ຍັງໃໝ່ໆ ຍັງອຽມໆ ມາເດ້ນີ້. ນີ້ແຫຼະ ຄັນເບົາໂກມາຮອບໜ້າ ກໍຊິມາພັກຢູ່ນີ້ແຫຼະ. ນີ້ ມີພັດລົມໃຫ້ພ້ອມ. ໂທ້ ສູງເຮົາກໍໂພດເນາະ ເປັນຮ້ອຍພຸ້ນເດ້. ລາແລ້ວເດີພີ່ນ້ອງເດີ ບ້ານໂຄກໃຫຍ່ນີ້ ລາແລ້ວພີ່ນ້ອງເອີຍ. ທີມງານລາວໃຕ້ເຮົາກຳລັງ ຢາກໄດ້ປາເດ້ຫັ້ນ ຢາກໄດ້ປາເດ້. ມີຂະໜົມບໍ່? ຮະ? ມີຂະໜົມບໍ່? ຊິເອົາໃຫ້ປາລະວ່າ. ບໍ່ມີ ຂະໜົມໃຫ້ປານະ. ໂອ້ຍ ໂຕນີ້ມັນກິນບໍ່ໂຕນີ້? ບໍ່ໄດ້ ບໍ່ໄດ້ ບໍ່ໄດ້ເດ້ ບໍ່ ຢ່າໄປອັນນັ້ນເດ້ ມັນຕາຍ ປາເຂົາຕາຍວະ. ແຕ່ວ່າກັບກະບໍ່ຮູ້ວ່າມື້ໃດຊິໄດ້ມາອີກ ຢ້ຽມຢາມ ແຕ່ວ່າບ່າວໂກກໍມີແຜນຢູ່ພີ່ນ້ອງເອີຍ ແຜນວ່າຊິຂຶ້ນມາ ໂອ້ ວ້າວ ມາແລ້ວ. ໂອ້ ລູກບ່າວຍາວນີ້ ຕົວແທນ ຕົວແທນພີ່ນ້ອງເອີຍ ຕົວແທນ. ເອົາ ພີ່ນ້ອງເອີຍເນາະ ເປີດພາບມາກະຢູ່ລົດພີ່ນ້ອງເອີຍເນາະ. ມື້ຕໍ່ມາກະທັງມື້ນີ້ກະເປັນມື້ສຸດທ້າຍຂອງທີມງານນຳພີ່ນ້ອງເນາະ ຊິໄດ້ເດີນທາງກັບ ຫຼືວ່າຊິໄດ້ເດີນທາງກັບບ້ານພຸ້ນແຫຼະພີ່ນ້ອງເນາະ. ຊິໄດ້ລາທາງທີມງານພາກກາງພີ່ນ້ອງເນາະ. ເອົາ ກ່ອນອື່ນໝົດກໍສະບາຍດີເດີພີ່ນ້ອງເດີ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ ຊົນນະບົດ ສປປ ລາວເນາະພີ່ນ້ອງເນາະ. ກະຢູ່ກັບບ່າວຈັນພີ່ນ້ອງເອີຍ ສະບາຍດີເດີບ່າວຈັນ. ແລ້ວກະທາງໜ້າກະມີພີ່ນ້ອງເນາະ ສະບາຍດີເດີບ່າວນົງ ສະບາຍດີພີ່ນ້ອງ ແລ້ວກະບ່າວເຈັບ ເນາະ ນີ້ ສະບາຍດີເດີພີ່ນ້ອງເດີ. ຕອນນີ້ຍັງຢູ່ອັນວົງວຽນ ຫຼືວ່າຕະຫຼາດເຊໂນຢູ່ພີ່ນ້ອງເອີຍເນາະ. ອັນໝ່ອງ ເຊໂນ ເຊໂນ ປີ້ງໄກ່ນາປົງບໍ່? ເອີຍ ປີ້ງໄກ່ເຊໂນບໍ່? ປີ້ງໄກ່ເຊໂນພີ່ນ້ອງເນາະ. ໂທ້ ເມື່ອກີ້ໄປເລາະຕະຫຼາດ ກໍບໍ່ໄດ້ຊື້ຫຍັງດອກ ເງິນໝົດແລ້ວ ບໍ່ໄດ້ຊື້ຫຍັງເລີຍພີ່ນ້ອງເອີຍເນາະ. ແຕ່ວ່າຕອນເຊົ້າພີ່ນ້ອງ ຝົນຕົກແຕ່ເຊົ້າເລີຍ ແຕ່ວ່າງ່າຍໆ ແຕ່ມື້ຄືນນີ້ນະ ຝົນຕົກນະ. ທາງໃດນີ້? ນ້ອງເມກ ແຕ່ວ່າໄປຊື້ປີ້ງໄກ່ກ່ອນບໍ່? ເປັນຫຍັງ? ຮະ? ຈະເມືອບໍ່? ແມ່ນ ເມືອຈຶ່ງມາ ຢ່າງເงี้ຍ ໄປທາງນັ້ນແຫຼະ ໄປ ທາງນັ້ນບໍ່? ເອີ ໄປທາງນັ້ນແຫຼະ ໄປຊັ້ນນະ ໄປຫາບ່າວເມກ. ໂອ້ ທຸລຽນແພງແທ້ຢູ່ນີ້ເນາະ. ທຸລຽນຈັກໂລເທົ່າໃດ ເຫັນແລ້ວເຂົາເຈົ້າຂາຍ. ໄປບ້ານບ່າວບອນ. ຮະ? ໄປບ້ານສາວພອນ. ໄປບ້ານ ໂອ້ ສາວພອນ ຕອນນີ້ນ້ອງນອນຫຼືຍັງ? ສຽງດີຂະໜາດ ເນາະ ນຳສາວພອນເນາະ ສາວພອນອາຈານ. ລາວຢູ່ບ້ານຫຍັງວະ? ອາດສະພັງທອງ ອາດສະພັງທອງ. ເອີ ເດີນຫຍ້າທຽມທາງນີ້ເນາະ. ເມືອງຫຍັງລະ? ເມືອງຫຍັງ? ນັ້ນແຫຼະ ເມືອງ ເມືອງອາດສະເພາະຫຍັງ? ອາດສະພັງທອງ. ອາດສະພັງທອງ. ອີຫຍັງ? ລໍລືມ ເຈັບຂາ. ໄປ ເຂົາແຈ້ງຂ່າວ ລືມ. ກຳລັງໄປທີ່ອັນຫໍພັກບ່າວເມກພີ່ນ້ອງ. ມາບັດນີ້ຈື່ແລ້ວ ປັກໝຸດໃສ່ ປັກໝຸດຈັ່ງຈື່. ຮະ? ປັກໝຸດຈັ່ງຈື່ບໍ່? ປັກໝຸດ ອັນ ເພື່ອປ້ອງກັນຫຼົງ ເພື່ອປ້ອງກັນລືມຫັ້ນນະ ຢ້ານຫຼົງທາງຫຍັງຫັ້ນນະ. ບໍ່ຫຼົງດອກ. ອັນ ຫາແບບ ຫຍັງວ່າ ເອີ້ນວ່າ ແບບໝັ້ນໃຈໄວ້ກ່ອນຫັ້ນນະ. ໝັ້ນໃຈ. ຫາໝັ້ນໃຈໄວ້ກ່ອນ ຢ່າມາຫຼົງຈັກໜ່ອຍ. ທາງເຮົາກໍບໍ່ໄດ້ແຊັດຫາບ່າວເມກ ໜ້າຈະຕື່ນແລ້ວຕິ. ຕື່ນແລ້ວ. ເອົາອອກທາງນີ້ກໍໄດ້. ໃສ່ເນາະ. ໄດ້. ເອົາໃຫ້ເຂົາເລີຍ. ໄປຫາບ່າວເມກ ແຕ່ວ່າມາຄັ້ງນີ້ກໍຖືວ່າຝົນຕົກພີ່ນ້ອງ ຝົນຕົກ. ຝົນຕົກເປັນຈຳນວນມາກເນາະ. ຝົນຕົກເປັນຈຳນວນມາກ. ໄທປົນລາວບໍ່? ເປີດໄດ້ຢູ່ບໍ່? ອີຫຍັງ? ໄດ້ຢູ່. ໃສ ຫຼັງໃດເຮີ້ຍ? 28 ແມ່ນບໍ່? ໜ້າຈະແມ່ນ ໜ້າຈະແມ່ນຫ້ອງເບີ 28. ພາລາວອອກມາກ່ອນ. ສະບາຍດີ ໄດ້ແລ້ວບໍ່? ຮະ? ຍັງຢູ່. ປ້າ ເບິ່ງຫ້ອງ ເບິ່ງຫ້ອງກ່ອນ. ຈັກໂມງມື້ຄືນນີ້? ໂດຍ ໂອ້ ຫ້ອງ ຫ້ອງ ມາຕັດຄລິບເພື່ອຊິແລ້ວ. ຮອດຈັກໂມງນອນ? 2 ໂມງປາຍ. ປ້າ ເຈົ້າ 2 ໂມງ ຂ້ອຍ 3 ໂມງ. 3 ໂມງ. 3 ໂມງ ມື້ນັ້ນກໍ 3 ໂມງຄືກັນ. ໂດຍ ໂດຍ ລົດລາວພີ່ນ້ອງເອີຍ ລົດບ່າວເມກຢູ່ນີ້ ຍັງໃໝ່ໆ ຍັງອຽມໆ ມາໄດ້ນີ້. ນີ້ແຫຼະ ຄັນບ່າວໂກມາຮອບໜ້າ ກໍຊິມາພັກຢູ່ນີ້ແຫຼະ. ນີ້ ມີພັດລົມໃຫ້ພ້ອມ. ດຽວລອງເບິ່ງເຮີ້ຍ ພັດລົມຍັງໃຊ້ງານໄດ້ບໍ່? ໂອ້ຍ ໄດ້ການ ຍັງໄດ້ຢູ່. ເບີ 3 ເນາະ ເບີ 2 ຢຽບເບີ 3 ເລີຍ. ໂອເຄຢູ່ເດ້ລະ ເຢັນຢູ່ເດ້ລະ ໂອເຄຢູ່ ເຢັນ. ຮະ? ໂອເຄຢູ່ ມາຮອບໜ້າບ່າວນົງເອີຍ ຢູ່ນີ້ເລີຍລະ. ຄັນມາຮອບໜ້ານັ້ນນະ ຄັນວ່າມາສະຫວັນນະເຂດນັ້ນນະ ນອນນີ້ບໍ່? ນອນນີ້ແຫຼະເຮີ້ຍ. ໂອ້ ນີ້ແຫຼະ ຢ່າຫົວ ດີຢູ່ ເຢັນຢູ່ເດ້. ມາຮອບໜ້າ ເພາະວ່າບ່າວໂກມີແຜນວ່າຊິມາຮອບໜ້າ ມີແຜນວ່າຊິມາຮອບໜ້າພີ່ນ້ອງເນາະ ມາຢ້ຽມຢາມທີມງານສະຫວັນນະເຂດອີກຄັ້ງ ແລ້ວກໍຊິໄດ້ເດີນທາງດ້ວຍມໍເຕີໄຊນີ້ ໂດຍລົດອີ່ຫ້າງຢູ່ເຮືອນນັ້ນແຫຼະພີ່ນ້ອງເອີຍເນາະ. ຄັນດຳນັ້ນແຫຼະ ຊິມາທາງນີ້ ມາຢ້ຽມຢາມ ຈາກບ້ານບ່າວໂກມາຮອດນີ້ປະມານຢູ່ 300 ຫຼັກ ກໍຖືວ່າໄກເຕີບພີ່ນ້ອງເນາະ. ແລ້ວກໍເປັນຄັ້ງແລກເດ້ທີ່ຊິໄດ້ເດີນທາງດ້ວຍມໍເຕີໄຊທີ່ໄກທີ່ສຸດໃນຊີວິດເນາະພີ່ນ້ອງເນາະ. ເພາະວ່າທີ່ຜ່ານມາກໍເຄີຍເດີນທາງໄປຮອດດັກຈຶງ ດັກຈຶງນີ້ກໍຕົກຢູ່ປະມານ 100 ກວ່າໂລພີ່ນ້ອງເນາະ. ຕັ້ງແຕ່ເຊກອງໄປຫາດັກຈຶງພີ່ນ້ອງ 100 ກວ່າໂລ ໄລ່ແຕ່ບ້ານບ່າວໂກນີ້ໄປຫາດັກຈຶງນັ້ນລະ ປະມານຢູ່ 170 ກິໂລພີ່ນ້ອງເນາະ ປະມານນັ້ນ. ແລ້ວກະຖ້າວ່າໄດ້ເດີນທາງມາທາງນີ້ ກໍຖືວ່າໄກ ໄກສົມຄວນເນາະພີ່ນ້ອງເນາະ. ແລ້ວກະເປັນຄັ້ງແລກໃນຊີວິດເລີຍທີ່ໄດ້ເດີນທາງໄກເນາະພີ່ນ້ອງເນາະ ເພາະວ່າບ່າວໂກກະມັກຜະຈົນໄພແດ່ພີ່ນ້ອງ ໄດ້ເຫັນບັນຍາກາດເນາະພີ່ນ້ອງ ລະຫວ່າງທາງ ໄດ້ເຫັນ ໄດ້ອີກຟີລໜຶ່ງເນາະພີ່ນ້ອງເນາະ. ເພາະວ່າຂີ່ລົດໃຫຍ່ກະ ດີຄືກັນນະພີ່ນ້ອງນະ. ແຕ່ວ່າທາງທີມງານພາກກາງ ນ້ອງນິວ ແລ້ວກະນ້ອງບີນະ ເພິ່ນບອກວ່າຂີ່ໂດຍສານມາກໍໄດ້ນະພີ່ນ້ອງເນາະ ຂີ່ໂດຍສານມາແລ້ວກໍລົງ ແລ້ວກໍຂີ່ນຳກັນ ເພິ່ນວ່າພີ່ນ້ອງ. ກຽມ ເດີນທາງ ພາໄປໃສບັດນີ້ ມື້ນີ້? ຈັງຫວະເພິ່ນວ່າແບບໄປຖາກບໍ່? ອໍ ແມ່ນ ພາໄປຖາກບໍ່? ບໍ່ມອດໄຟບໍ່? ຮະ? ໄດ້ການຢູ່ພັດລົມຈ້ະ ຍັງແຮງຢູ່ພັດລົມ. ບໍ່ໄດ້ຊື້ໃຊ້ກັນເດ້ ແຕ່ກີ້ມີແຕ່ໄອ້ຕູນເອົາມາຢູ່ ດຽວນີ້ມິດຈັດ. ບໍ່ຕູນ ເຄື່ອງຂອງນຳມື້ນີ້ມີແຕ່ຂອງເພິ່ນນະມາສະຕັອກ ແມ່ນບໍ່? ອໍ ມາແວ່ເອົາໄດ້ແກ ໂດຍ ບໍ່ເສຍດອກ ຄົນກໍມາພັກຫຼາຍ. ແຕ່ບໍ່ມີກ້ອງວົງຈອນເນາະ ບໍ່ເຫັນມີ ບໍ່ເຫັນມີກ້ອງວົງຈອນປິດ. ໄປເດ້ ປະທານເຮົາ ຈັກເດ້ ເອີ້ນ ເຂົ້າໄດ້ມັນເປື້ອນ ໄປນີ້ກໍໄດ້ ເຂົ້າແຖວເລ່ນ ເອີ ຫຼືວ່າໄປກິນກາເຟຫຍັງ ໄປຄຸຍກັນຢູ່ຫັ້ນນະ. ຖ່າຍຄລິບບໍ່? ໄດ້ ສະບາຍ ສະບາຍດີເດີ ບໍ່ອາຈານ ເດີ ຖ່າຍຢູ່ອາເມຊອນບໍ່? ເດີນທາງສີແດງເດ້ ໃຊ່ ແຕ່ວ່າພີ່ນ້ອງເນາະ ດຽວຫຍັງ ກາເຟ? ບໍ່ແມ່ນກາເຟນີ້ ຈະກິນຫຍັງກໍໄດ້ນະ. ອ້າຍເຈັບຄໍ ໄປນັ່ງກໍໄດ້ ມັນເຢັນເດ້. ເຢັນ ມື້ນີ້ກໍບໍ່ຄ່ອຍຮ້ອນປານໃດເດ້. ໄປ ໄປຊັ້ນນະ ໄດ້ນະ ເຮົາໄດ້ນັ່ງຖ້າ ໄປ ຫຼືໄປກິນເຂົ້າກ່ອນບໍ່? ປີ້ງໄກ່ ເນາະ ຕຳບັກຫຸ່ງ 10 ໂມງແລ້ວນີ້ ຫິວເຂົ້າ. ສີແດງເດ້ ໄປເດໄດ້ນະ ແມ່ນ ໄປ ປີ້ງໄກ່ ມັນໆ ມັນໆ ມັນບໍ່? ມັນໆ ມັນໆ ມັນເອງບໍ່? ມັນ ມັນເອງ. ໄປ ຊິກິນເຂົ້າ. ເອົາ ບັດນີ້ພີ່ນ້ອງເອີຍ ກຳລັງອອກຈາກບ້ານບ່າວຕຽງເນາະ ພີ່ນ້ອງເນາະ. ໂທ້ ສົ່ງເຮົາກໍໂພດເນາະ ເປັນຮ້ອຍພຸ້ນເດ້. ລາແລ້ວເດີພີ່ນ້ອງເດີ ບ້ານໂຄກໃຫຍ່ນີ້ ລາແລ້ວພີ່ນ້ອງເອີຍ. ທີມງານລາວໃຕ້ເຮົາກຳລັງກັບເຂົ້າສູ່ນັ້ນແຫຼະ ເມືອງທ່າແຕງເຮົາ. ທ່າແຕງເລີຍຈະເປັນຫຍັງ? ແມ່ນວ່າ ນີ້ກຳລັງອອກເມືອພີ່ນ້ອງເອີຍ. ໂດຍ ນຳໜ້າໂດຍກະປະທານເຮົາຄືເກົ່າ ບ່າວຕຽງເຮົາ. ໂອ້ ບໍ່ແມ່ນບໍ່? ອັນ CEO ອັນ ຢູ່ລາວກາງ ແມ່ນ ທັອບຂອງປະເທດພຸ້ນແຫຼະພີ່ນ້ອງເອີຍ. ເປັນແນວໃດເນາະ? ບໍ່ CEO ນີ້ມັນຈະ CEO ເຈົ້າຂອງບໍລິສັດອັນໃດອັນໜຶ່ງ. ເຮົາກະເປັນບໍລິສັດນະ. ເນາະ ເປັນໄດ້ພີ່ນ້ອງເອີຍ. ເຮົາເປັນຢູທູບ ບໍ່ເຈັບ ບໍ່ຕູນ ມານີ້ນີ້ພໍໄດ້ເກີນເນາະ. ໂດຍ ຄລິບເກົ່ານັ້ນແຫຼະ ແຕ່ເຊົ້າພຸ້ນແຫຼະ. ໂດຍ ໂອ້ ແຕ່ເຊົ້າເລີຍ ແຕ່ເຊົ້າບໍ່ໄດ້ໄປຊື້ປີ້ງໄກ່ຊ້ຳ ແລ້ວຈ້ອຍ ກະບໍ່ເປັນຫຍັງເນາະພີ່ນ້ອງເນາະ. ຊື້ຢູ່ບ້ານເຮົາ ຊື້ຢູ່ໃສກໍໄດ້ ວັດປ່າພຸ້ນ ຈັກແດ່ ພິນໃຕ້ ບ້ານພິນໃຕ້. ປາໂທ້ ບໍ່ໄດ້ມີຫຍັງຂອງຝາກຂອງຕ້ອນຊ້ຳ. ຢູ່ອະ ບໍ່ເຈັບຊື້ໃຫ້. ວ່າຊິໄປຊື້ປີ້ງໄກ່ ບໍ່ໄດ້ຊື້ຊ້ຳພີ່ນ້ອງເອີຍ. ປີ້ງໄກ່ເຊໂນ ວ່າຊິຊື້ປີ້ງໄກ່ເຊໂນ ບໍ່ໄດ້ຊື້ຊ້ຳ. ໄດ້ບໍ່ບອກເນາະ ວ່າຊື້ປີ້ງໄກ່ກະ ກະບອກຢູ່ ບອກແຕ່ເຊົ້າ ແຕ່ລືມ. ລືມເຂົາເນາະ. ສັດມາຢູ່ເດີ ຄືວ່າຊິກັບມາທາງນີ້ ແລ້ວຊິກັບຄືນ ຄິດວ່າບໍ່ໄດ້ກັບຄືນ. ເອົ້າ ວ່າຊິໄປທ່ຽວນະ ວາງແຜນກັນວ່າຊິໄປພຸ້ນເດ້ ເຮົາກໍຊື້ແມ່ນບໍ່? ແຕ່ວ່າມັນກະເວລາເຮົາ ໂດຍ ເວລາເຮົາພີ່ນ້ອງເອີຍ ຕອນນີ້ກະ 3 ໂມງປາຍ 3 ໂມງເຄິ່ງໄດ໋ 4 ໂມງແລ້ວພີ່ນ້ອງເອີຍ. ແຕ່ມື້ນັ້ນເຮົາກໍອອກມາແຕ່ປາກຊ່ອງກໍ 4 ໂມງເນາະ ບ່າວນົງເນາະ ແຕ່ສວນບ່າວຕຽງ. 4 ໂມງປາຍແລ້ວ. 4 ໂມງເຄິ່ງນີ້ແຫຼະ ເຮົາອອກໜ້ອຍເນາະ ທີ່ຕອນນີ້ກະ ຊິບໍ່ຮອດ 9 ໂມງ 10 ໂມງ ລາກ່ອນສະຫວັນນະເຂດ ກະປະມານນັ້ນແຫຼະ ແຕ່ກໍຄ່ອຍໄປ ແຕ່ວ່າ ໃຫ້ມັນຮອດອັນ 6-7 ໂມງນີ້ ໂດຍ ສ່ຳຮອດ 6-7 ໂມງປາກເຊນີ້ ສ່ຳນັ້ນກະ 1 ໂມງ 2 ໂມງ ແຕ່ນັ້ນກະ ຮຽກວ່າເຮົາຄ່ອຍເມືອນະ ຂໍແຕ່ເດີນທາງປອດໄພ ມັນເດີນທາງປອດໄພກໍເອົາ ເຮົາບໍ່ໄດ້ວ່າໃສ່ຄວາມໄວດອກ ໂດຍ ໃສ່ຄວາມນີ້ແຫຼະ ເພາະມັນກໍເປັນບົດຮຽນນີ້ເດ້ ໂດຍ ເພາະວ່າລົງກໍບໍ່ຮູ້ເດ້ ປອດໄພໄປກ່ອນເນາະ ໂດຍ ວ່າລົດເຮົາລົງກໍມັນມີບັນຫາຊ່ວງລ່າງນີ້ເນາະ ໂດຍ ຄືສົກຫັ້ນແຫຼະ ສົກ ເຮົາກໍບໍ່ກ້າແລ່ນໄວ ເພາະຢ້ານນ້ຳມັນມັນໝົດເດ້ ມັນໝົດແລ້ວນະ ແລ່ນຕຶງໄປ ແລ່ນໄວກໍບໍ່ໄດ້ ແລ່ນຊ້າກໍບໍ່ໄດ້ບາດ ອຽວກໍຍາກເນາະ ຍາກໆແດ່ ຕຶງໆໆໆ ມັນດັງ ໂດຍ ແຂງຫັ້ນນະ ແຕ່ວ່າບ່າວຕຽງ ອັນຊິສົ່ງເຮົາຮອດໃສເພິ່ນນະ? ທາດໂພນ ທາດໂພນບໍ່? ທາດໂພນ ອອກຈາກທາດໂພນແລ້ວກໍກັບເລີຍ ແຍກທາງ ແຍກທາງເລີຍເນາະ ໂດຍ ອໍ ມາສົ່ງເພິ່ນ ຢາກໄປສົ່ງຮອດຫັ້ນ ໂດຍ ຢາກໄປເຖິງສີສຸດ ກະໄກເຕີບແລ້ວເນາະ ແຕ່ນີ້ໄປເນາະ ໄປຫາອັນນັ້ນ ຄວາມສຳຄັນຫຼາຍໃດ໋ພີ່ນ້ອງ ຈົນເຮົາຂາດໃຫ້ເບົາລີໄປສົ່ງແມ່ລາວ ໂດຍ ເຮົາກໍມາສົ່ງເຮົາຫັ້ນນະ ໂດຍ ຄວາມຮັກແພງກັນ ຄວາມຮັກແພງພີ່ນ້ອງເອີຍ ແມ່ລາວກໍແທ້ລາວໄດ້ຊິໄປມື້ນີ້ ໂດຍ ອ້າຍໃຫຍ່ເນາະ ໂດຍ ແຕ່ເບົາລີກໍໄປເອງ ນີ້ແຫຼະ ພຸ້ນແຫຼະພີ່ນ້ອງເນາະ ເພິ່ນນຳໜ້າ ແລ້ວກະມີທັງບ່າວນິວ ພີ່ນ້ອງເອີຍ ທາງຫຼັງນີ້ ບ່າວນິວກໍ ບ່າວນິວກັບ ໂອ້ ສຸດຍອດ ໂດຍ ແລ້ວກະເຕັມທີ່ກັບທີມງານເຮົາພີ່ນ້ອງ ບ່າວນິວກັບບ່າວຍາວບໍ່ຂີ່ນະ? ໂດຍ ອໍ ບ່າວນິວກັບບ່າວຍາວພີ່ນ້ອງ ເພິ່ນມາສົ່ງເຮົາ ສຸດໆ ໂດຍ ສຸດໆເລີຍ ທີມງານລາວກາງເຮົານີ້ ເພິ່ນຕ້ອນຮັບດີທຸກຄົນພີ່ນ້ອງເອີຍເນາະ ຈົບ ແອດ ແອດ ເດ້ ເລີ່ມບໍ່ດັງແລ້ວ ປ້າ ຄືບ່າວຕຽງລາວວ່າເລີຍພີ່ນ້ອງເອີຍ ຫຼຽວໄປທາງໃດກໍທົ່ງພຽງ ທົ່ງນາ ພີ່ນ້ອງເບິ່ງຕິ ໂອ້ໂທ້ ທາງບ້ານເພິ່ນ ໂຮງຮຽນປະຖົມສົມບູນນາຈານ ພີ່ນ້ອງເອີຍ ເປີດພາບມາກະຮອດ ປຕທ ຫຼືວ່າຈັກບ້ານຫຍັງແຫຼະພີ່ນ້ອງ ຈັກເມືອງຫຍັງແຫຼະ ໃຫ້ກະຍັງບໍ່ທັນຮູ້ພີ່ນ້ອງ ຫຼືວ່າອັນອາເມຊອນຄືເກົ່າ ພີ່ ບ່າວນິວ ອ້າວ ອ້າວ ບ່າວນິວ ແລ້ວກະບ່າວຍາວເພິ່ນຊິລ້ຽງກາເຟເພິ່ນນະ ສະບາຍດີເດີ ບ່າວນິວເດີ ສະບາຍດີບ່າວຍາວ ເອົ້າ ເຊັດແວ່ນຢູ່ໃສ? ນີ້ເພິ່ນຊື້ໃຫ້ລະ ແມ່ນບໍ່? ໂດຍ ໂອ້ ຄືດີແທ້ ອັນເມືອງຫຍັງອັນນີ້? ງຽບ ເມືອງຈຳພອນ ຈຳພອນ ຈຳພອນ ລະວ່າບໍ່ ລະວ່າບໍ່ຮູ້ອີກ ພໍດີແຫຼະ ຊິໄດ້ເມືອຖືກທາງບໍ່ບາດນີ້ ຊິໄດ້ໃຊ້ເພິ່ນໄປໃສ? ເພິ່ນໄປໃສ່ນ້ຳມັນ ພີ່ ເພິ່ນໄປໃສ່ນ້ຳມັນພີ່ນ້ອງເອີຍ ນ້ຳມັນໃຫ້ບ່າວນຸ່ມຈັກ ໂດຍ ທາງຜູ້ໃຫຍ່ເພິ່ນບໍ່? ເພິ່ນອາດຈະແມ່ນບໍ່? ໄດ້ຍິນບ່າວຕຽງວ່າ ໂດຍ ບໍ່ໄຫວ ແລ້ວ ໂດຍ ໄປ ໄປ ພີ່ ບ່າວເຈັບ ບ່າວຈັນທະພອນ ພີ່ນ້ອງເອີຍ ພີ່ ໂດຍ ຢາກໄດ້ບໍ່ເຮີ້ຍ? ຢາກໄດ້ບໍ່? ອ້າວ ເສື້ອປຽກ ເບິ່ງ ຢາກໄດ້ບໍ່ປານະ? ບໍ່ເຈັບ ຄົນ ຖ້າເປັນຄົນແບບນີ້ນີ້ບໍ່ງາມອີກ ໝູຕີອີກ ແບບປາ ໂອ້ຍ ລາຄາແພງເດ້ເຮີ້ຍ ບໍ່ ຖ້າເປັນຄົນແບບນີ້ນີ້ ຮ່າງກາຍເຈົ້າເປັນແບບນີ້ ແບບໃດ? ນີ້ເດ້ຄົນບ້ານເຮົານີ້ ເປັນປານະ ເຂົາຂີ້ດຽດ ແບບມັນຫຼາຍນະ ແບບນີ້ແຫຼະມັນຫຼາຍ ໃດ ເປັນເກັດປານະ ບໍ່ນະ ລາຍ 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 ເປັນລາຍນະ ລະກາຍການຂາວດຳຊີ້ນະ ຂາວດຳ ຂາວດຳ ອໍ ມີແລ້ວເວີຍ ແຕ່ວ່າເຂົາບໍ່ມັກອີກ ເຂົາວ່າຂີ້ດຽດ ເປັນປາຄືວ່າງາມ ບໍ່ຕິເລີຍ ເນາະ ປາມັນບໍ່ແມ່ນມະນຸດເຮີ້ຍ ປາມັນເປັນສັດ ໄດ້ ມັນຂຶ້ນມາ ມັນຊິລອຍ ຈັບໄດ້ຢູ່ ແຕ່ເອົາເມືອບໍ່ໄດ້ ຜິດສິນລະທຳ ພີ່ ຍັງເຕີມອັນນ້ຳມັນ ພີ່ນ້ອງເອີຍເນາະ ເຕີມນ້ຳມັນຢູ່ທີ່ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍເນາະ. ທາງທີມງານເຮົາກຳລັງຊິເດີນທາງກັບ ຫຼືວ່າຊິໄປທາດໂພນເນາະ ພີ່ນ້ອງເນາະ. ແຕ່ວ່າບ່າວໂກເອງກໍຍັງບໍ່ທັນຮູ້ດອກວ່າໄປເສັ້ນໃດ ພີ່ນ້ອງເອີຍ ບໍ່ທັນຮູ້ວ່າຊິໄປເສັ້ນໃດ ຊິໄປເສັ້ນໃດ ບໍ່ຊັ້ນສະບາຍດີກ້ອງເຈົ້າຂອງບໍ່ນີ້? ສະບາຍດີແລ້ວ. ໂອ້ ຢ່າແຫຼະ ຊັ້ນມາລົງເມືອງຊ່ອງເຮົາຊະ. ອໍ ສະບາຍດີແລ້ວ. ອັນ ເຮົາຊິໄປເສັ້ນນີ້ເລີຍບໍ່? ທາດ ບໍ່ຕິບໍ່ ຫຼືວ່າໄປສະຫວັນພຸ້ນຕິ? ແມ່ນບໍ່? ຫຼືວ່າລະ ທາງລົງປາກເຊບໍ່ ທາດໂພນ ບໍ່ແມ່ນຕິ? ບໍ່ຮູ້ ມັນຢູ່ເມືອງໃດກໍບໍ່ຮູ້ແລ້ວ ແລ້ວແຕ່ທີມງານລາວກາງເພິ່ນ ແລ້ວແຕ່ອ້າຍເພິ່ນ ວ່າໄປທາງໃດ. ຍັງມາແວ່ນີ້ເນາະນະ ແວ່ອັນ ປຕທ ນີ້ ຢູ່ເມືອງຈຳພອນເພິ່ນ ແລ້ວກໍທາງບ່າວຍາວເພິ່ນວ່າຊິລ້ຽງກາແຟທີມງານເນາະ. ໂດຍ ນີ້ເລີຍ ອັນບໍ່ເຈັບ ຫຼືວ່າໃຫ້ລູກຊາຍເພິ່ນໜ້ອຍ. ກາເຟ ຮະ ອາເມຊອນ ຍັງບໍ່ເຈັບ ຍັງໄດ້ປາເດ້ຫັ້ນ ຍັງໄດ້ປາເລີຍ. ຂະໜົມບໍ່? ຮະ ມີຂະໜົມບໍ່? ຊິເອົາໃຫ້ປາລະວ່າ. ບໍ່ມີ ຂະໜົມໃຫ້ປານະ. ໂອ້ຍ ຕົວນີ້ມັນກິນບໍ່ຕົວນີ້? ບໍ່ໄດ້ ບໍ່ໄດ້ ບໍ່ໄດ້ເດ້ ບໍ່ ຢ່າໄປອັນນັ້ນເດ້ ລະວັງມັນຕາຍ ປາເຂົາຕາຍວ່າວຸ້ນເດ້. ໄປເລີຍ ເດີ ຄັກເດ້ ຊວນນຳມັນ. ໂອ້ ບໍ່ມີໃຜແລ້ວ. ເອົ້າ ນີ້ລົດ ອີ່ຫຼີບໍ່? ເນາະ ເອົາລົດ ເອົາລົດ ໄປຖ່າຍບໍ່ໄດ້ຊື້ຊ່ອຍກິນ ຊື້ໃຫ້ລູກບໍ່? ເອົາ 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 ເອົາລູກ ຄຸກເຂົ່າໜ້ອຍຕິ ຄຸກເຂົ່າໜ້ອຍຕິ. ດອກ ລ້ຽງປາບໍ່? ລ້ຽງ ລູກໄດ້ປາບາດ. ເອົາແລ້ວບາດນີ້ ໄດ້ປາ ໄດ້ປາ. ມັດເທົ່າໃດນີ້? ພູເທົ່າໃດ? ໄດ້ກິນບໍ່? ເອີຍ ເອົາໄປກິນໃນລົດນີ້ນະ. ໄດ້ບໍ່? ມາ ນີ້ນະ ເອົາ ເອົາແລ້ວ ເອົາເບິດ ແບ່ງກັນ ເອົາເບິດ ເບິດ ໄດ້ກິນໃນລົດ. ມັນຊິບໍ່ງາມບໍ່? ລູກບໍ່ຍາວຢາກໄດ້ປາ ໄດ້ປາບາດ. ງົມມາເບິ່ງດູ ຈັບ ເຂົາລອງຈັບເບິ່ງນະ ດຽວນີ້ມັນໄວຈັບແລ້ວ. ເອີ້ນຈັ່ງໃດນະ? ໂອ້ ເອົາເທົ່ານັ້ນບໍ່ ເປັນປາ. ເອົ້າ ເຈົ້າບໍ່ຮູ້ບໍ່? ບໍ່ຮູ້ແຫຼະ ບໍ່ມາ. ຄົນມີວິຊາເຂົາວ່າ ເອົາແມ່ ບໍ່ເຈັບເອີ້ນແມ່ເອົາ ຄະແນນມັນຊິໄປ. ເອົາເບິ່ງ ຈັກໜ້ອຍກໍເປັນປອບແລ້ວບັກອັນນີ້ ເຂົາຊິວ່າ. ດຽວໆ ໂອ້ ເຂົາບໍ່ຍາກ ເອົາຕົງກາງມາ ມັນກໍແຕກໂຄບມາຜາເດີ. ເອີ້ນເບິ່ງຫາ ເອົາລອງເບິ່ງ. ມັນຈັບບາງຢ່າງ ບອດມັນຂຶ້ນ ຈັບຂ້າງຫຼັງ. ຢ້ານ ເອົາອີກບາດ ຢ້ານໄປຈັບ ເອົາອີກ ປາເຂົາຕາຍ ເວນໃຫຍ່ມັນ. ໂອ້ ຫຼາຍແລ້ວ ຫຼາຍ ເພື່ອນໃຜຍັງຫຼາຍ. ເອົາໄປເຫຼືອເກືອປີ້ງເດ້ເນາະ. ເອີ ໂອ້ຍ ບໍ່ແຊບ ໂຕລະ 4-5,000 ບາດພຸ້ນ. ວ່າແລ້ວ ເອົາ ເອົາອັນປາຍັງຈະໄປຂາຍ. ບໍ່ຈັນກິນບໍ່? ແບບນີ້ບໍ່ກິນດອກວ່າ. ບໍ່ກິນຄືກັນເນາະ. ໂຕລະ 4-5,000 ບາດບໍ່ຍັງ. ລູກພີ່ ເອີຍ ຊິຈັບປາໄປຂາຍນີ້ກ່ອນ. ສະບາຍດີເດີພີ່ນ້ອງເດີ. ຈັບປາໄປຂາຍກ່ອນບັດນີ້. ໂດຍ ເອົາ ຢາກໄດ້ປາບັດນີ້ ເພິ່ນຢາກໄດ້ປາ. ໄປສັ່ງແມ່ກາແຟ. ປາມົວຍັງ ຂອງຂ້ອຍອາເມຣິກາໂນ່ຄືເກົ່າແຫຼະ ເພດດຳ. ບາດນີ້ພີ່ນ້ອງເອີຍ ບ່າວຍາວລ້ຽງກາເຟ ກາເຟທີມງານ. ໂດຍ ກ່ອນຊິ ກ່ອນຊິກັບ ກັບເນາະ. ໂດຍ ໄປເບິ່ງ ຈະໄດ້ເຂົ້າຢູ່ບໍ່ພະທາດ. ມາ ໂດຍ ຂອບໃຈ ຂອບໃຈ. ອັນໄປທາງໃດ? ໄປຕົງເລີຍ ຫຼືວ່າກັບໄປຄືນ? ມັນລ້ຽວ ຮະ? ຕົງໄປເລີຍ ແຕ່ວ່າມັນລ້ຽວເຂົ້າ. ອໍ ແຕ່ໄກບໍ່ແຕ່ນັ້ນໄປຫັ້ນ ແຕ່ທາງ? ກະປະມານຈັກຫຼັກເນາະ 10 ປາຍຫຼັກ. ອໍ 20 ນີ້ ປະມານ 10 ປາຍຫຼັກ 20 ເກືອບໜຶ່ງຢູ່ 20 ປໍ ທາງດີ ອໍ ດີບໍ່? ມິ່ງໆໄປຢູ່. ອໍ ກະໂອເຄຢູ່ຊັ້ນນະ. ເກືອບວ່າຊ່ຳເຮົາລົງສະຫວັນເບິດເລີຍເນາະ. ເກືອບພຸ້ນລະ. ໂອ້ ຄ່ຳຈັກກວ່າ ຄ່ຳແລ້ວ ຄ່ຳແລ້ວ ຄ່ຳ ແຕ່ເຂົາປ່ວຍກັນເນາະ. ພວກຂ້ອຍກໍຄ່ຳຢູ່ແລ້ວ ເຂົ້າໄປນີ້ ຄ່ຳກະຢ່າ ຢ່າມັນແຫຼະ ຄ່ອຍເມືອ. ໂດຍ ຄ່ຳກະຢ່າ ຄ່ອຍເມືອ. ມາທາງນີ້ກໍໃຫ້ມັນເຫັນ ແມ່ນ ໃຫ້ເຫັນໃຫ້ໄດ້ໄປ. ແຕ່ວ່າທາງມາໂກເອງນີ້ກະ ເພາະມີແຜນຢູ່ແລ້ວຫັ້ນນະ ມີແຜນວ່າຢາກມາ ຢາກມາອີກຫັ້ນນະ. ຢາກມາ ຢາກຈັ່ງມາ. ແມ່ນ ຊິຂີ່ລົດຈັກມາ ແຕ່ວ່າ ເນາະ ແມ່ນ ນີ້ມັນສັ້ນໂພດ ເວລາສັ້ນໂພດພີ່ນ້ອງ. ໂດຍ ມັນຍັງບໍ່ເຫັນເດີ. ກະໂຕແຂວງສະຫວັນນະເຂດນີ້ກະ ຄືວ່າຕຽງເພິ່ນວ່າມື້ນັ້ນເຮົາໄປນະ ໄປວັດນະ ກະເປັນໂຕຢູ່ນອກພຸ້ນນະ ແຕ່ບໍ່ທັນຮອດ ແມ່ນໆ ໃນເມືອງ ແລ້ວໂຕເທດສະບານຊ້ຳ ພີ່ນ້ອງເນາະ ເຫັນແຕ່ເຄິ່ງ ເປັນນອກ ຍັງນອກຢູ່ ຍັງຢູ່ໃນແຄມ ໃນຂອບມັນຢູ່ ແມ່ນບໍ່? ເຮົາໄປມື້ເຮົາໄປແຫ່ແມ່ນ ຢູ່ແຄມ ເສັ້ນຕົງງາມໆ ຂີ່ໄປເສັ້ນນອກເມືອງແນ່. ອໍ ເສັ້ນນອກເມືອງ ມີໃນເມືອງອີກ. ໂດຍ ວ່າຢາກໄປສຳຜັດເບິ່ງ. ຄັນຈະວ່າງວຽກກໍຂີ່ລົດຈັກມາ ຄັນວ່າບ່າວນົງຍັງບໍ່ວ່າງ. ໂດຍ ຢາກຊິພາທົວ ເນາະ ວ່າຊິໄປ ຕ້ອງເຂົ້າໄປເລີ່ມຈາກດາວຈະເລີນ. ໂດຍ ມີຕຶກ ຂີ່ລົດຈັກໄປນີ້ຊິມ່ວນກວ່າ ມີຕຶກນຳ. ກໍມີ. ອໍ ເຫັນຢູ່ແລ້ວວ່າ ມີໂຮງໜັງພ້ອມ ທີ່ເພິ່ນວ່າ ທີ່ວ່າໝ່ອງເພິ່ນວ່າພາມາ ໝ່ອງກິນເຂົ້າກິນນ້ຳລາວຈະເລີນ ເຟສບຸກ. ບໍ່ໄດ້ເບິ່ງເລີຍ ບໍ່ໄດ້ເຫັນເລີຍ. ລາວຈະເລີນ ສະຫວັນນະເຂດ. ພີ່ ທາງບອສເພິ່ນມາ ຍັງຖ້າກາເຟ ພີ່ນ້ອງເອີຍເນາະ. ກິນ ເປັນຖ້າຢູ່ອາເມຊອນ ພີ່ນ້ອງເອີຍ. ໃຫຍ່ ມີແລ້ວ ແຕ່ ບໍ່ມີດອກ ເລື່ອງນີ້ ມີບໍ່ ມາເພື່ອ ລົມ ບໍ່ມີອາເມຊອນເດ້ ມີເນາະ. ແຊບພຸ້ນນະ ຢູ່ອັນນັ້ນ ຕອບ ກ່ອງໄດ້ບໍ່? ເຫັນບໍ່ຕິ? ຮ້ອນຢູ່ບໍ່ຂະໜາດຝົນ? ຂະໜາດຝົນຮ້ອນ ເປັນຫຍັງ? ຕ່ຳລົງ ຕ່ຳລົງ ຕ່ຳໄວ້ກັນນະ. 5 ໂມງ 5 ໂມງ 6 ໂມງເດ້ນີ້. ແລ້ວຮ້ອນເນາະ. ເລື່ອງນະ ຮອດພຸ້ນ 1 ໂມງ 2 ໂມງກໍເປັນຫຍັງນະ ແຄ່ເຮົາຄອຍຮ້ອນ ແມ່ນໂລດ ເພາະວ່າເຮົານ້ຳກົ້ນ ນ້ຳກົ້ນເດ້ບໍ່ຕຽງ. ມື້ນັ້ນນ້ຳກົ້ນບໍ່ຕຽງເດ້. ແຕ່ນີ້ໄປ ແຕ່ຖ້າໂກນໄປພຸ້ນກໍບໍ່ໄດ້ໄປເນາະ. ໂດຍ ເມືອຕັດນີ້ເດ້ 50-60 ໂລ. ທາງຍາກເດ້ ຍາກເດ້. ຢູ່ ຂ້າມປາກຊ່ອງໄປ ໄດ້ຂ້າມປາກຊ່ອງໄປ ຍາກ ມັນຄົງ ອັນນັ້ນນະ ຍາກໄປ ບໍ່ທັນແລ້ວ ແຕ່ນັ້ນແຫຼະອ້າຍ. ປາກຊ່ອງນີ້ແຫຼະ ຂ້າມ ຜ່ານລອດ ກິນເລີຍ. ມີຍັງອອກນະ ມີຍັງອອກ. ເຫັນບໍ່? ບໍ່ ອັນນັ້ນແຫຼະ. ເຫັນບໍ່? ອັນຈໍມໍນິເຕີເຈົ້ານະ ອອກ ຢູ່ ນ້ຳມັນກິນ ເນີ້ຍ ນ້ຳມັນ ເສັ້ນທາງເທົ່າໃດລູກ? 2 ລ້ານປາຍ ເບິ່ງກີ້ນີ້ນະ. ເຮົາເຊັດແວ່ນ ລ້ານ 80 ພັນ. ເຮົາເຊັດແວ່ນບໍ່? ກັບໄປໄດ້ມານີ້ໄດ້ ແຕ່ວ່າກັບກະບໍ່ຮູ້ວ່າມື້ໃດຊິໄດ້ມາອີກ ຢ້ຽມຢາມ ຄືວ່ານະ. ແຕ່ວ່າບໍ່ຮູ້ກໍມີແຜນຢູ່ພີ່ນ້ອງເອີຍ ແຜນວ່າຊິຂຶ້ນມາ ມາຢ້ຽມຢາມທາງນີ້ ຈະຂີ່ລົດຈັກຂຶ້ນມານະ ມາຖ່າຍຄລິບທາງນີ້ແດ່ ເຂົ້າກາງເຮົາ ເດີນພາເລາະ ພາເລາະ ມາແລ້ວພີ່ນ້ອງເອີຍ ເອົາ ວ້າວ ມາແລ້ວ. ໂອ້ ລູກບ່າວຍາວນີ້ ຕົວແທນ ຕົວແທນພີ່ນ້ອງເອີຍ ຕົວແທນ. ໃຜສັ່ງໃຫ້ຂ້ອຍບາງຢ່າງ? ປ້າຈັນທະພອນ. ແມ່ນຫຍັງ? ຮ້ານມັນຍາວ ຈະດີບໍ່? ໄປຄາປູຊິໂນປັ່ນ ເປີດເລີຍ. ປຶບ ມາແລ້ວພີ່ນ້ອງ ນີ້ໆ ໂອ້ໂທ້ ອັນບ່າວຍາວລ້ຽງມື້ນີ້ ລ້ຽງສົ່ງທີມງານ. ເອົາເງິນບໍ່ຫຼອດ. ໂທ້ ໄດ້ກະ ຢູ່ໃຫ້ມັນດົນໆແຫຼະພີ່ນ້ອງເອີຍ ເລາະສະຫວັນນະເຂດ. ເລາະໄດ້ພໍຈະບໍ່? ເພາະວ່າເຂົາໄປເຊື່ອ ເຂົາໄປທຳຫຍັງ? ໂອຊິໂນປັນ ກໍນຸ່ງກາເຟດຳເດີເຈົ້າ ອາເມລິກາໂນ່ເຢັນເຈົ້າ. ໂອ້ ຈະຊື້ໄວ້ ເລື່ອງກິນກາເຟ ໄປ ມາກິນນຳກັນ ເລື່ອງກິນກາເຟ ກິນກາເຟເນາະ. ອ້າວ ບໍ່ຈິດຂາຍເຮົາໄດ້ເສີມ ແມ່ນບໍ່? ໂອ້ ຄັກ ແຕ່ວ່າບໍ່ແມ່ນ ແຕ່ວ່າຊິລົງຂາຍມື້ໃດອີກ? ຍັງບໍ່ແນ່ ແຕ່ບໍ່ດົນດອກ ປະມານ 2-3 ອາທິດ. ຫຶ? ຊິລົງໄປນີ້ 2-3 ອາທິດ? ມີວຽກ. ໂອ້ ລົງຮອດພຽງບໍ່? ລົງໄປຢູ່ໄດ້ອີກບໍ່? ກິນໜ້າບໍ່? ເນາະ ລົງໄປກໍຢູ່ອີກບໍ່? ຄິດວ່າຈັ່ງຊັ້ນ. ວຽກ. ອໍ ສະແດງວ່າມື້ໃດທີ່ລົງຫັ້ນ ກໍຊິຂຶ້ນມາກ່ອນຊັ້ນນະ. ຂຶ້ນມາກ່ອນ. ໂດຍ. ປະລົດຢູ່ນີ້? ບໍ່ ຂີ່ໂດຍສານ ຂີ່ໂດຍສານ ແລ້ວກໍລົງ ພ້ອມກັນ. ຢູ່ເລີຍເປັນຫຍັງ? ທິດໜ້າພຸ້ນມາ 3-4 5 ເດືອນ. ບໍ່ຮູ້ແຫຼະ ເຄື່ອງ ຍັງ ເຄື່ອງປະມານເດືອນ ເດືອນປາຍ. ເຄື່ອງກໍຖືອັນ ຍັງໄວ້ປະມານ 3 ອາທິດ. ບໍ່ດອກເນາະ ລູກພີ່ ລາວຊິເມືອແລ້ວເນາະ. ລາວເມືອແລ້ວ ບໍ່ແນ່ ຍັງເວົ້າບໍ່ໄດ້ ລາວໆ. ໂດຍ. ລາວຊິຂຶ້ນມາ ໂດຍ ຕໍ່ກັນປະມານ ທິດໜຶ່ງເນາະ. ໂດຍ ຈະຂຶ້ນມາ ຈະຂຶ້ນມາ. ໄອ້ຈໍ ໄອ້ກໍຊອກທາງງູ. ຮະ? ງູເຫົ່າ ຕະຫຼົກ. ບໍ່ ອັນຖ້າງູເຫົ່ານີ້ ເຂົາບໍ່ໄດ້ຊ່ວຍໃຜເຮັດງ່າຍໆເດ້ ນອກຈາກໝູ່ຄູ່ ໝູ່ຄູ່ສະໜິດທີ່ສຸດ ຊິໄດ້ໂຊທ່າງູເຫົ່າໃຫ້ເບິ່ງ. ກຳລັງເຄີຍເຫັນ ກຳລັງເຄີຍເຫັນທ່າງູເຫົ່າບໍ່ໂກ ພີ່ນ້ອງ. ເປີດພາໄປຫຼິ້ນເນາະ ເອົາມາ ບໍ່ເປັນຫຍັງ ກະໄດ້ແລ້ວ ເອົາມາວຽກເດ້ ມາໄດ້. ຖ້າໄປຕາຍຂອງບໍ່ໂກ ພີ່ນ້ອງ ທ່າງູເຫົ່າ. ປ້າ ແຕ່ວ່າເບິ່ງທ້ອງຟ້າ ພີ່ນ້ອງ ມື້ນີ້ກະຖືວ່າມືດຄຶ້ມເດ້ ພຸ້ນ ຝົນຕົກອີກບໍ່ຈັກ. ແນ່ນອນແຫຼະ ມື້ນີ້ນີ້ ຝົນຕົກຄັກໆ. ພີ່ ອັນບ່າວຍາວລາວລ້ຽງ ພີ່ນ້ອງ ແຕ່ວ່າບ່າວຍາວເພິ່ນໄປກັບບ່າວຕຽງ ພີ່ນ້ອງ ນີ້ໆ ເປີດໂທ້ ພີ່ ເຕັມໂຕະ. ເອົາ ບາດນີ້ເນາະ ພີ່ນ້ອງເນາະ ກະທາງບ່າວໂກເອງກະຊິໄດ້ຈົບຄລິບເນາະ ພີ່ນ້ອງເນາະ ເພາະວ່າຖ່າຍນີ້ກະແຕ່ເຊົ້າແລ້ວ ພີ່ນ້ອງເນາະ. ກະທຳອິດກະວ່າຊິໄປຊື້ອັນປີ້ງໄກ່ເນາະ ພີ່ນ້ອງເນາະ ແຕ່ກະທີມງານເຮົາເຂົ້າໄປທາງບ້ານບ່າວຕຽງກ່ອນເນາະ ພີ່ນ້ອງເນາະ ເຂົ້າໄປທາງບ້ານບ່າວຕຽງ ແລ້ວຄິດວ່າອອກມາແຕ່ຫັ້ນຈຶ່ງຊິໄປແວະຊື້ປີ້ງໄກ່ເຊໂນເນາະ ພີ່ນ້ອງເນາະ ກໍບໍ່ໄດ້ຊື້ຊ້ຳ ພີ່ນ້ອງເອີຍເນາະ ບໍ່ມີແນວຝາກແນວຕ້ອນ. ກໍຖ້າເບິ່ງ ພີ່ນ້ອງ ແຖວທາດໂພນທາດຫຍັງພຸ້ນແຫຼະ ຖ້າມີແນວຝາກແນວຕ້ອນກໍຊິຊື້ທາງຄອບຄົວ ແລ້ວກໍທາງນັ້ນແຫຼະ ພີ່ນ້ອງເອີຍເນາະ. ອ່ະ ທ້າຍນີ້ກະບ່າວໂກກະຊິໄດ້ຈົບຄລິບເດີ ພໍ່ແມ່ພີ່ນ້ອງນະ ກໍຢ່າລືມຝາກກົດໄລກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຕໍ່ໆໄປເດີ ພີ່ນ້ອງເດີ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍເນາະ ແລ້ວເຈີກັນ EP ໜ້າ ຫຼືວ່າຄລິບໜ້າຂອງບ່າວໂກເດີ ພີ່ນ້ອງເດີ. ແຕ່ວ່າມີແຜນແນ່ນອນ ພີ່ນ້ອງນະ ບ່າວໂກຊິມາທາງທີມງານລາວກາງອີກຄັ້ງໜຶ່ງນະ ພີ່ນ້ອງນະ ຖ້າເບິ່ງຖ້າຊົມນຳກັນເດີ ພີ່ນ້ອງເດີ. ບາຍບາຍ.